ະບາຍດີອາຈານ, ນ້ອງມີຊື່ວ່າ ນາງນ້ຳ ທາລີ ວິທະຍາສາດ ພະນັກງານສຶກສາພະຍາບານປີ 1. ມື້ນີ້ນ້ອງຈະມາສາທິດຫົວຂໍ້ໄຊໂອຊີ. ກ່ອນທີ່ເຮົາຈະເຂົ້າໄປໄຊໂອຊີຄົນເຈັບ, ເຮົາຄວນສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບມີຊື່ວ່າ ນາງມີ ອາຍຸ 25 ປີ ຢູ່ບ້ານໂພນດູ່ ເມືອງນະຄອນປາກເຊ ແຂວງຈຳປາສັກ. ຕອນທີ່ເຮົາຈະໃສ່ໂອຊີໃຫ້ຄົນເຈັບ, ເຮົາຄວນປະເມີນເບິ່ງຄົນເຈັບກ່ອນວ່າຄົນເຈັບໄດ້ເກີດອຸບັດຕິເຫດມາບໍ່ ແລ້ວປະເມີນເບິ່ງວ່າຄົນເຈັບຂາດໂອຊີເທົ່າໃດ ແລະ ຕ້ອງການໂອຊີເທົ່າໃດ. ຕົງມາເປັນຖົງໃຫຍ່ບໍ່ເນາະ. ນີ້ກໍພໍປົກກະຕິເນາະ ອັນຕົ້ນບາງເຕ ອັນນີ້ອັນນີ້ບໍ່ມີຢູ່ໃນໃສ່ ແຕ່ ແລ້ວເຮົາຈະຈັດສະພາບ ເປີດພັດລົມ ເປີດໄຟ ຈັດສະພາບ ແລ້ວເຮົາຈະມາເຊັດຫົວຕໍ່ອອກໄປ ໄປຖ່າຍຄລິບອັນນັ້ນກ່ອນ ໄປໃສໄປ ຄລິບດັງມາໄປ ມີສອງອັນບໍ່ ເຮີ້ຍ ແຈ້ງຂອງຄືບໍ່ເວົ້ານຳກູແດ່ ຄລິບ ໂຕຖ່າຍຮູບໄປທີ່ສະໜາມ ໄປຖ່າຍເຄື່ອງໄປ ໄປຫາມັນ 10 ນາທີໄປກິນບໍ່ ເອົາໄປຊື້ກິນ ກິນເນາະ ເອົາວ່າມັນຍັງໄງດີ ຂະໜາດຂອງມີກະຕາມຂະໜາດຂອງຕີ ອັນເນີ້ຍ ເຈົ້າສາຍໄຟນີ້ ອັນນັ້ນຈະວ່າມີແຕ່ໄຟ ທີ່ເອີ້ນວ່າໄຟເຮັດອັນໃດເນາະ ກູວ່າເນາະ ໄດ້ ຄືກັນວ່າໄຟຂອງເຮົາລະ ເປັນໄຟຂອງເຮົາໄດ້ເນາະ ໄຟຕົວນີ້ກ່ອນ ຕົວນັ້ນໄປຖ່າຍມັນແດດ ເອົາເລີຍກໍໄດ້ເອົານະ ບໍ່ຄັກ ໄປ ມາຈະຖ່າຍຮອດຄົນເຈັບ ຄົນເຈັບເປັນສາຍ ວ່າເປັນຫຍັງ ໄດ້ຈັກມື້ ມາ ປະມານ 10 ຊົ່ວໂມງ ແລ້ວເຮົາຈະຈັບຖ່າຍຮອດຄົນເຈັບໃໝ່ ຄົນເຈັບເປັນສາຍ ເຮົາຈະເບິ່ງ ແລ້ວເຮົາຈະໃຫ້ຄຳແນະນຳກ່ຽວກັບຄົນເຈັບ. ໃຊ້ວິທີຄົນເຈັບ ໃຫ້ຄົນເຈັບຫາຍໃຈໄດ້ງ່າຍ ແລ້ວໄດ້ຮັບອົກຊີຢ່າງພຽງພໍ ໃຫ້ຫາຍໃຈໄດ້ສະດວກ. ເຮົາຈະ ຢາອັນຕະລາຍເດີ.